ສະບາຍດີທຸກຄົນ, ຂ້ອຍຊ່າງໂຢ ຊ່າງກີຕາ. ຄລິບນີ້ກໍຈະມີຂ່າວດີຈະມາບອກ ຄືມີຄົນຮຽກຮ້ອງໃຫ້ຂ້ອຍໄດ້ເຮັດກີຕາໄຟຟ້າ ຫຼືວ່າເຮັດພິນເນາະ ມາຫຼາຍເນາະ, ຕະຫຼອດ 2-3 ປີທີ່ຜ່ານມາ ກໍມີຄົນສົນໃຈຫຼາຍຢາກໃຫ້ເຮັດເນາະ. ແລະມື້ນີ້ຂ້ອຍກໍຄິດວ່າຈະຕັດສິນໃຈເລີ່ມເຮັດພິນເນາະ. ໄວໆນີ້ຂ້ອຍຈະມີການເຮັດພິນມາຈຳໜ່າຍແດ່ເດີທຸກຄົນເດີ. ສຳລັບໃຜທີ່ສົນໃຈຢາກໄດ້ພິນສີມືຂ້ອຍ ຫຼືວ່າພິນທີ່ຜະລິດຈາກຄົນລາວເນາະ ທີ່ຜະລິດຢູ່ໃນລາວເນາະ ສາມາດສັ່ງຈອງໄດ້ ອໍເດີກັນເຂົ້າມາໄດ້ເດີທຸກຄົນ. ສຳລັບໃຜທີ່ສົນໃຈເນາະ ທັກເຂົ້າມາຈອງກ່ອນໄດ້ເນາະ. ສຳລັບຄົນທີ່ ເລີ່ມແລກເນາະ ສຳລັບຄົນທີ່ຢາກສົນໃຈຢາກສັ່ງເຮັດພິນເນາະ ສາມາດຕິດຕໍ່ສອບຖາມລາຄາໄດ້ເນາະ, ລາຍລະອຽດຈະຕອບໃຫ້ທາງຂໍ້ຄວາມເດີທຸກຄົນເດີ. ສຳລັບຜູ້ໃດທີ່ສົນໃຈເນາະ ຈະບໍ່ມີການແບບວ່າມີຄ່າຈອງ ສາມາດຈອງໄດ້ເລີຍ ບໍ່ຈຳເປັນຕ້ອງມັດຈຳອີ່ຫຍັງສັກຢ່າງເນາະ. ພຽງແຕ່ຂ້ອຍຕ້ອງການຈຳນວນຄົນທີ່ ຕອນນີ້ຕ້ອງການຈຳນວນຄົນທີ່ສົນໃຈຢາກໄດ້ພິນທີ່ເຮັດຈາກຝີມືຂ້ອຍເນາະ. ອາດຈະບໍ່ແມ່ນພິນທີ່ດີຫຼາຍເນາະ ເພາະວ່າມັນເປັນພິນທີ່ຂ້ອຍກຳລັງຈະເລີ່ມຕົ້ນເຮັດ ບໍ່ຮູ້ວ່າມັນຈະດີຫຼືບໍ່ດີເນາະ. ແຕ່ຈະພະຍາຍາມເຮັດໃຫ້ມັນລາຄາຖືກທີ່ສຸດເທົ່າທີ່ຈະເຮັດໄດ້. ດຽວຈະມີການລອງເຮັດເບິ່ງກ່ອນເນາະ ວ່າມັນໃຊ້ເວລາຫຼາຍປານໃດ ດຽວຈະມາຕັ້ງລາຄາອີກເທື່ອໜຶ່ງເນາະ. ສຳລັບຄົນທີ່ສົນໃຈຢາກຈະສັ່ງເຮັດເລີຍ ຢາກຈະຈອງເລີຍກໍໄດ້ເນາະ. ຖ້າໝັ້ນໃຈໃນຝີມືຂອງຂ້ອຍ ຖ້າຢາກຈະສັ່ງເຮັດເລີຍກໍສາມາດເຮັດໄດ້. ເພາະຢ່າງວ່າແລກໆ ຂ້ອຍຈະຕັ້ງລາຄາທີ່ວ່າມັນຕ່ຳໆໄປກ່ອນເນາະ ລາຄາຖືກໆເດີທຸກຄົນເດີ ເພື່ອໂປຣໂມດຕົວເອງ ເພື່ອຕ້ອງການໃຫ້ຄົນເຂົ້າມາທົດລອງໃຊ້ເນາະ. ສຳລັບຄົນທີ່ເຂົ້າມາກ່ອນກໍຈະໄດ້ລາຄາຖືກ, ແຕ່ຖ້າຢູ່ຊ່ວງຫຼັງໆ ຖ້າມີການພັດທະນາຝີມື ມີການອັບເດດຝີມືຕົວເອງຂຶ້ນໄປເລື້ອຍໆ ເຮົາກໍອາດຈະພັດທະນາລາຄາຂຶ້ນໄປເລື້ອຍໆເດີທຸກຄົນເດີ. ເພາະສະນັ້ນຂໍ້ດີຂອງການສັ່ງພິນກໍຄືສັ່ງກ່ອນອາດຈະໄດ້ດີ. ອັນນີ້ກໍຕ້ອງພິຈາລະນາເອງເດີທຸກຄົນວ່າຢາກໄດ້ຢູ່ບໍ່ ຢາກຈະລອງເບິ່ງບໍ່ສັກຄັ້ງເນາະ. ງານຝີມືຂອງຄົນລາວ ງານຝີມືເຮັດພິນຈາກຊ່າງໂຢວ່າມັນຈະດີຫຼືບໍ່ດີ. ອັນນີ້ຂ້ອຍບໍ່ສາມາດກາຣັນຕີໄດ້ວ່າມັນຈະດີ ແຕ່ຂ້ອຍຈະພະຍາຍາມເຮັດໃຫ້ມັນດີທີ່ສຸດເທົ່າທີ່ຈະເຮັດໄດ້ເດີທຸກຄົນເດີ. ກ່ອນໜ້ານີ້ກໍເຄີຍມີການເຮັດພິນ ບອກກະມີການເຮັດຄືກັນ ແຕ່ວ່າບໍ່ໄດ້ສືບຕໍ່ນະ ບໍ່ໄດ້ສືບຕໍ່ເຮັດໄປເລື້ອຍໆເນາະ. ເປັນການກັບມາເຮັດກີຕາ ມີແຕ່ເນັ້ນພັດທະນາກີຕາທຸກມື້ນີ້. ສຳລັບພິນກໍອາດຈະມີຄົນທີ່ເຂົ້າມາຊ່ອຍວຽກເລື່ອງເຮັດພິນ ອາດຈະມີຄົນເຂົ້າມາຊ່ອຍທາງດ້ານນີ້. ບາງທີຂ້ອຍອາດຈະເຮັດເພື່ອເປັນແນວທາງໃຫ້ລູກມືຄົນທີ່ສົນໃຈຢາກເຮັດກີຕາ ຢາກເຮັດພິນນະ ໄດ້ມາສືບຕໍ່ໃນຝີມືຂອງຂ້ອຍໄປອີກກໍໄດ້ ເພາະວ່າຂ້ອຍຈະຕ້ອງການຂະຫຍາຍຕະຫຼາດເລື່ອງພິນອອກໄປອີກ ແລ້ວກະກີຕາກໍເຊັ່ນດຽວກັນ ບາງທີໃນອະນາຄົດກໍອາດຈະຂະຫຍາຍຕະຫຼາດອອກໄປ ອາດຈະມີຄົນອື່ນເຂົ້າມາເຮັດຊ່ອຍ ຫຼືວ່າເຮັດທົດແທນ. ສ່ວນຂ້ອຍກະຍັງຈະເຮັດຢູ່ຄືເກົ່າເດີທຸກຄົນ ແຕ່ອາດຈະເນັ້ນງານຝີມືທີ່ພັດທະນາຂຶ້ນໄປເລື້ອຍ ອາດຈະເປັນງານຝີມືລະດັບສູງສຸດເທົ່າທີ່ຈະເຮັດໄດ້ ແຕ່ມັນຈະລາຄາແພງ ເທົ່າທີ່ຮູ້ກັນຢູ່ວ່າມັນ ການພັດທະນາຝີມື ການຈະເຮັດກີຕາໃຫ້ມັນດີທີ່ສຸດ ກໍຕ້ອງໃຊ້ເວລາ ກໍຕ້ອງເພີ່ມມາດ້ວຍລາຄາ ໃຊ້ເວລາຫຼາຍເດືອນຫຼາຍປີຕໍ່ໜ່ວຍ ມັນກໍຈະລາຄາສູງຂຶ້ນ. ໂອເຄເນາະທຸກຄົນ ປະມານນີ້ເນາະ. ສຳລັບຜູ້ໃດທີ່ສົນໃຈ ສຳລັບໃຜທີ່ເຫັນດີນຳເນາະ ສຳລັບຄົນ ຂ້ອຍວ່າ ຕ້ອງຂໍອະໄພທຸກຄົນ ສຳລັບຄົນໃດທີ່ເຫັນດີວ່າຂ້ອຍສົມຄວນທີ່ຈະເລີ່ມລົງມືເຮັດພິນແລ້ວບໍ່ ກໍສາມາດຄອມເມັນກັນເຂົ້າມາໄດ້ຫຼາຍໆເດີທຸກຄົນເດີ. ສຳລັບໃຜທີ່ສົນໃຈ ຄອມເມັນກັນເຂົ້າມາເດີ. ໂອເຄເດີທຸກຄົນເດີ ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບເດີທຸກຄົນ. ຖ້າຄລິບນີ້ຄິດວ່າດີມີປະໂຫຍດເນາະ ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ກົດຄອມເມັນໃຫ້ເດີທຸກຄົນເດີ. ຂອບໃຈຫຼາຍໆທີ່ມາເບິ່ງຄລິບເດີທຸກຄົນ. ເຈີກັນຄລິບໜ້າເດີທຸກຄົນເດີ.